ສະບາຍດີ, ຄລິບນີ້ກະເຮົາຈະມາແນະນຳຂັ້ນຕອນການຕັ້ງຊື່ເພີ່ມໂຕະແກ້ໄຂເນາະ ຫຼືເພີ່ມໂຊນກໍໄດ້ນະ. ອັນນີ້ຈະເປັນການຈັດການຊ່ອງໃນການຮັບອໍເດີເນາະ. ບໍ່ວ່າຈະເຮັດເປັນໂຕະ ເປັນຕູບ ເປັນຫ້ອງເນາະ ເປັນໂຊນຫຍັງຕ່າງໆ. ໂອເຄ ຂັ້ນຕອນເນາະ ຂັ້ນຕອນແລກເນາະ ເຮົາຈະແນະນຳວິທີການປ່ຽນຊື່ເນາະ ປ່ຽນຊື່ໂຕະກ່ອນເນາະ. ຍົກຕົວຢ່າງ ປັດຈຸບັນຂ້າພະເຈົ້າໃຊ້ ໜຶ່ງ ສອງ ສາມ ສີ່ ຫ້າ ໄປເລີຍເນາະ. ບາງຮ້ານອາດຈະຕັ້ງເປັນໂຊນເນາະ ເຊັ່ນວ່າເປັນ A1 A2 A3 ໄປຊີ້ເນາະ. ແລ້ວກະມີ B1 B2 B3 ແລ້ວກະ C ເນາະ ແລ້ວແຕ່ເນາະ ເຮົາຈະກຳນົດໄດ້ເນາະ. ຂັ້ນຕອນເຮົາໄປທີ່ຕັ້ງຄ່າຕ່າງໆເນາະ ແລ້ວກະໄປທີ່ຕົວນີ້ເນາະ Entity ແລ້ວກະມາກົດທີ່ Entities ຕົວນີ້ເນາະ. ຕົວນີ້ຈະເປັນລາຍການໂຕະ ຫຼືວ່າລາຍການຊ່ອງການຮັບອໍເດີເນາະ. ສາມາດເພີ່ມໃໝ່ໄດ້ເນາະ ຫຼືວ່າຈະແກ້ໄຂໂຕະທີ່ມີຢູ່ເນາະ. ໂອເຄ ໃນກໍລະນີທີ່ເຮົາຢາກປ່ຽນຊື່ ເຮົາກໍມີແຕ່ດັບເບິນຄລິກເຂົ້າໄປໂຕະທີ່ເຮົາຕ້ອງການໄດ້ເລີຍເນາະ. ດັບເບິນຄລິກເຂົ້າມາແລ້ວກໍເພີ່ມເນາະ ຍົກຕົວຢ່າງວ່າ ອາດຈະໃສ່ເປັນສັນຍະລັກເນາະ A1 ແບບນີ້ກໍໄດ້ເນາະ. A1 ແລ້ວກໍ A2 ເນາະ ໄປເລື້ອຍໆເນາະ ຈົນກວ່າຈະຄົບກຳນົດນຳເບີໂຕະທີ່ເຮົາຕ້ອງການ ແບບນີ້ເນາະ. ຂ້າພະເຈົ້າຊິໃສ່ຈັກຫ້າຊະເນາະ A4 ຮອດ A5 ເນາະ. A5 ໂອເຄ ແລ້ວກໍຊິມີ B ອາດຈະ ລູກຄ້າບາງທ່ານອາດຈະມີ ອັນນ່າ B1 B2 ໄປເນາະ ເຮົາກໍປ່ຽນຈາກເລກ 6 ນີ້ມາເປັນເລກ 1 ເນາະ B1 ໄປຊີ້ເລີຍເນາະ. ກໍ B2 ເນາະ ເອົາຈັກຫ້າໂຕະກໍໄດ້ B3 ເນາະ. B5 ໂອເຄເນາະ ແບບນີ້ເນາະ ຫຼືວ່າຢາກສ້າງໂຕະໃໝ່ເລີຍກໍໄດ້ເນາະ ໃນກໍລະນີທີ່ມັນຄົບແລ້ວເນາະ. ໃນກໍລະນີທີ່ຄົບແລ້ວເນາະ ເຮົາກໍມີແຕ່ມາແອັດນະ ແອັດໂຕະໃໝ່ກໍໄດ້ເນາະ ແລ້ວເລືອກເປັນ Table ຕົວນີ້ເນາະ Table ຕົວນີ້ ແລ້ວກໍໃສ່ເຂົ້າໄປເນາະ ອາດຈະເປັນ VIP ແນວນີ້ກໍໄດ້ເນາະ VIP1 ແບບນີ້ກໍໄດ້ເນາະ. ມັນກໍຈະສ້າງເປັນລາຍການຂຶ້ນມາໃໝ່ ເຮົາກໍ ຫຼືວ່າອີກວິທີໜຶ່ງກໍຄລິກຂວາໂຄລນເອົາເລີຍເນາະ ໂຄລນເອົາເລີຍ ແບບນີ້ກໍໄດ້ເນາະ ແລ້ວເຮົາກໍປ່ຽນແຕ່ຕົວເລກທາງໜ້າເນາະ VIP2 ໄປຊີ້ເນາະ ເນາະ ກໍຈະໄວຂຶ້ນເນາະ ໃນການໂຄລນ VIP3 ແບບນີ້ກໍໄດ້ ເອົາຈັກຫ້າຄືກັນ VIP4 VIP5 ແບບນີ້ເນາະ. ໂອເຄ ຫ້າເນາະ ເນາະ ແບບນີ້ ແລ້ວກະມາກຳນົດໃນສ່ວນນີ້ເນາະ Entity Screen ກໍຄືເຮົາຈະດຶງລາຍການໂຕະທີ່ເຮົາສ້າງໄປໂຊຢູ່ໜ້າເນາະ. ປັດຈຸບັນນີ້ມັນຈະ ເນາະ ເຮົາລອງເຂົ້າມາເບິ່ງກໍໄດ້ເນາະ. ປັດຈຸບັນເນາະ A1 A2 A5 ເນາະ B1 B5 ແລ້ວໂຕະສ່ວນທີ່ເຫຼືອເຮົາຢາກເອົາອອກກໍໄດ້ ແລ້ວເຮົາໄປເພີ່ມ VIP ເຂົ້າມາແທນເນາະ. ວິທີກໍໄປທີ່ຕັ້ງຄ່າບ່ອນເກົ່າເນາະ ແລ້ວກໍ Entity Screen ເນາະ. ອັນນີ້ຈະເປັນໜ້າຕ່າງຂອງເລືອກໂຕະເນາະ. ເຮົາກົດເຂົ້າມາແລ້ວເນາະ ເຮົາກໍກົດໃສ່ Table ແລ້ວກໍໄປທີ່ຕົວນີ້ເນາະ ລາຍການໂຕະນີ້ເນາະ ຄລິກ Entity List ແລ້ວກໍ Select ເນາະ ເຮົາກໍຈະຍ້າຍໂຕະທີ່ບໍ່ຕ້ອງການເນາະ ຍ້າຍກັບມາເບື້ອງຊ້າຍແບບນີ້ ແລ້ວເຮົາຕ້ອງການ VIP ໄປໂຊ ເຮົາກໍກົດເລືອກ VIP ແບບນີ້ເນາະ ແລ້ວກໍຍ້າຍໄປເລີຍເນາະ. ວິທີການ select ເນາະ ວິທີການ select ໂດຍທີ່ເຮົາບໍ່ຕ້ອງຍ້າຍໄປເທື່ອລະໂຕະ ເຮົາກໍຄລິກໃສ່ໂຕະທຳອິດເນາະ ແລ້ວກໍກົດ Shift ຢູ່ຄີບອດຄ້າງໄວ້ ແລ້ວກໍຄລິກໃສ່ແບບນີ້ເນາະ ມັນຈະເປັນການ select ທັງໝົດ ແລ້ວກໍຍ້າຍໄປບາດດຽວແບບນີ້ກໍໄດ້ນະ. ຈາກນັ້ນກົດໂອເຄ ຢ່າລືມກົດ Save ພ້ອມເນາະ. ກົດ Save ແລ້ວລະ ທີນີ້ເຮົາມາເບິ່ງ ກົດບ່ອນນີ້ເນາະ ເພື່ອກົດ Refresh ສັງເກດເບິ່ງໂຕະເຮົາກໍຈະປ່ຽນແປງໄປຕາມທີ່ເຮົາກຳນົດເລີຍເນາະ. ອັນນີ້ແມ່ນຄລິບທີ່ກຳນົດເລື່ອງໂຕະເນາະ.